ຝົນເທລົງມາ ຝົນບໍ່ມາຫຼາຍມື້ຫຼາຍເດືອນ ເກືອບ 5 ເດືອນ ຝົນກະບໍ່ຕົກ. ສະບາຍດີຕອນເຊົ້າພີ່ນ້ອງເອີຍ, ມື້ນີ້ຕື່ນປະມານ 3 ໂມງ ຊິອອກໄປການ, ຍັງອີກ 3 ຊົ່ວໂມງ 6 ໂມງນະແຈ້ງ. ກໍຄືມາລອບນີ້ໄດ້ສະໜ້ອຍ ແຕ່ວ່າຄຸ້ມຄ່າຢູ່ເດ້, ກິນເຂົ້າກິນນ້ຳອີ່ມ. ຈຸດເຮົາຢູ່ນີ້ ນ້ຳອາບບໍ່ມີເລີຍ, ມີແຕ່ນ້ຳກິນ, ນ້ຳກໍບໍ່ຢາກຄັກປານໃດ. ໄປທາງໃດຈັກໜ້ອຍ ພໍ່ຄື ພໍ່ອ່ອນ ພໍ່ອາຫານ. ຕອນນີ້ເຕີມພະລັງກ່ອນ. ສູ້ໆເດີທີມງານເດີ. ສູ້ໆ ສູ້ ໆ ບໍ່ໄດ້ຕ້ອງໃຫ້ໄດ້. ມື້ນີ້ຊິອອກໄປການຄົນດຽວພີ່ນ້ອງເອີຍ, ສ່ວນສາມນາຍພານເຂົາເຈົ້າໄປນຳກັນ, ຍັງແຕ່ອ້າຍຮຽງເພິ່ນນອນຄົນດຽວ. ມື້ນີ້ໃຫຍ່ໆອອກໄປການຄືເກົ່າ, ເຖິງເຮົາຊິບໍ່ໝານ ແຕ່ວ່າໃຈສູ້ຕະຫຼອດ. ສູ້ເພື່ອລູກເພື່ອເມຍ ຫາກິນເພື່ອຄອບຄົວແຫຼະທຸກຄົນເດີ. ຄັນບໍ່ໄດ້ຫາກໍບໍ່ໄດ້ກິນ. ໃກ້ຊິແຈ້ງແລ້ວພີ່ນ້ອງເອີຍ, ຕອນນີ້ເຫັນໄກ່ນອນ ບໍ່ທັນໄດ້ຍິງ, ໄກ່ໂຕດຽວ ໄກ່ໂຕແມ່ພີ່ນ້ອງ. ດຽວໄປພໍ້ກັນຕອນເຊົ້າໆ ວ່າຊິໄດ້ສັດນ້ອຍ ຫຼືວ່າສັດໃຫຍ່. ທ່ານໄດ້ຍິງໄກ່ປ່າພີ່ນ້ອງ, ໄກ່ປ່າໂຕດຽວ. ສັງເກດເບິ່ງລົມແບບນີ້ ເຮົາບໍ່ຄ່ອຍເຫັນກະຮອກ, ແຕ່ສ່ອງມາກະຮອກນະບໍ່ອອກຫາກິນ, ລົມແຮງ. ມີແຕ່ເລາະກັບພີ່ນ້ອງ, ເລາະກັບກ່ຽວໄປພຸ້ນ ປະມານ 2 ກິໂລນີ້ແຫຼະ ອອກໄປມື້ຄືນນີ້. ຈຸດທີມງານເຮົາໄປແຮ່ງໄກເຕີບ, ເຂົາເຈົ້າລັດໄປທາງພຸ້ນສາມຄົນ. ມາແລ້ວພີ່ນ້ອງເອີຍ, ມານໄກ່ ໄກ່ປະມານສີ່ໂຕນີ້ແຫຼະ. ໄກ່ໂຕແມ່ ໂຕຜູ້ບໍ່ມາ, ເຂົາຢູ່ພຸ້ນພີ່ນ້ອງ. ເອົາໂທລະສັບຕໍ່ເອົາ. ໄດ້ຍິນໄລຍະປະມານ 20 ກວ່າແມັດ, ພໍດີເຮົາຕໍ່ປະມານ 10 ນາທີ ມັນເຂົ້າໄວອີ່ຫຼີ. ຂ້ອຍເລືອກຫຼາຍໂພດພີ່ນ້ອງເອີຍ. ຂ້ອຍຢາກຍິງລູກໜຶ່ງໄດ້ສອງໂຕນົກເປົ້າ ແຕ່ວ່າພໍດີບັງເອີນນົກແລວນະມາກ່ອນ. ນົກເປົ້າປະມານ 20 ກວ່າໂຕບິນໄປ ພໍດີຂ້ອຍໄດ້ນົກແລວພຸ້ນ. ແຕ່ກີ້ກໍເຄີຍໄດ້ຍິງນົກເປົ້າລູກດຽວໄດ້ສອງໂຕ. ມື້ນີ້ຂ້ອຍວ່າຊິຍິງລູກດຽວໄດ້ສອງໂຕນົກເປົ້າ ພໍດີມັນໄປກ່ອນ ນົກແລວໄລ່ນະ. ເບິ່ງ ນົກແລວໂຕໃຫຍ່ເລີຍ. ໂອ້ ຄົມຂະໜາດທຸກຄົນເອີຍ ເບິ່ງນະ. ສົມພໍດອກ ໄກ່ປ່ານາຢ້ານ ກັບນົກເປົ້າ ນົກເປົ້າ 20 ກວ່າໂຕບິນໄປໝົດແລ້ວ ມັນຢ້ານນົກແລວ. ພໍໝ່ອງໄຮ່ຕອນສວຍໆ ພີ່ນ້ອງເອີຍ ຖ້າວ່າຕອນເຊົ້ານີ້ຮູ້ຈັກແຕ່ມື້ວານໄດ້ຍິງກະຮອກ ໄດ້ຍິນສຽງກະຮອກສອງໂຕ ກະຮອກໄປກ່ອນແລ້ວ ພໍກະຮອກປະມານ 7 ໂມງ. ຄັນວ່າພໍຕອນເຊົ້າໆ ກະຮອກກັບຕົ້ນບັກໄຮ່ໄດ້ຍິງແນ່ນອນ. ນາຍພານພໍບັກໄຮ່ຕອນສວຍໆ ພີ່ນ້ອງເອີຍ ໄດ້ຍິນສຽງກະຮອກປະມານ 7 ໂມງ. ຄັນບໍ່ໄດ້ຍິງກະຮອກ ກະຮອກກິນບັກໄຮ່ ມີແຕ່ເລາະກັບ ແລ້ວກະບຸກປ່າບຸກດົງຄືເກົ່າພີ່ນ້ອງ. ນີ້ຊິອອກໄປທາງນີ້ແຫຼະນີ້ ລັດເອົາໂລດ ເພາະວ່າເຮົານອນພຸ້ນຢູ່ພຸ້ນ ລົງໄປອີກຍັງໄກເຕີບ. ສອງມື້ພໍໄດ້ແຕ້ມນຳໝູ່ນຳຄູ່ ບໍ່ໄດ້ສັດໃຫຍ່ພີ່ນ້ອງເອີຍ ໄດ້ນົກແລວ ໄດ້ໄກ່ປ່າ ໄດ້ກະຮອກ. ຍອມຮັບວ່າເມື່ອຍ ເມື່ອຍລອຍໆ ເມື່ອຍແບບເມື່ອຍອ່ອນເພຍ ຂາດນ້ຳ ນ້ຳດື່ມບໍ່ຢາກຄັກປານໃດ ແລ້ວກໍສອງມາແບບເຮົາດື່ມນ້ຳບໍ່ຢາກຫຼາຍ. ຕັ້ງໄຟຖ້າທີມງານ ຕອນນີ້ 8 ໂມງແລ້ວ ແຕ່ລະຄົນຍັງບໍ່ທັນລົງມາ. ຈັກຊິມື້ໃດຈັ່ງໃດທຸກຄົນເອີຍ ລົມເລີຍ ລົມມື້ເຊົ້າ. ພີ່ນ້ອງເອີຍ ທີມງານມາແລ້ວ ໜຶ່ງ ສອງ ສາມ ນົກກະດົກນະຫ້າໂຕ ນົກນະຫ້າໂຕ ພີ່ນ້ອງເອີຍ ນົກ ເພີ່ມກະຮອກໂຕໜຶ່ງອີກ ນີ້ ເປັນຫົກແລ້ວ ເຈັດກັບໄກ່ປ່າ. ນີ້ ເຈັດແຕ້ມ ທຸກຄົນເອີຍ ໝານຢູ່ໄດ໋ຕອນເຊົ້ານີ້ ພໍໄດ້ຫຼົກຂົນນົກ. ສະບາຍດີ ສະບາຍດີ. ເປັນຈັ່ງໃດມື້ເຊົ້າ ໄດ້ຫຍັງແດ່? ໄດ້ບາງໜ້ອຍ. ເສຍດາຍບໍ່ໄດ້ໝູ່ມາລອບນີ້ເນາະ. ບໍ່ໄດ້ໝູ່ປ່າຜ່ານ ບໍ່ເຫັນບໍ່ອ້າຍຮຽງ? ເຫັນແຕ່ຫອຍໝູ່ ໝູ່ປ່າ. ແນວໃດ ຢູ່ຕໍ່ຫຼືຊິເມືອມື້ນີ້? ຢູ່ຕໍ່ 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 ຍັງບໍ່ເຂົ້າ ຈັກແລ້ວ ອົດເອົາແລ້ວ ໂອ້ ອົດ ກະຮອກຜ່ານເພິ່ນກິນເຂົ້າ ອົດ ອົດ ມີເລີຍ ຢູ່ຕໍ່ ກາເຟ ຢູ່ຕໍ່ ໃຫ້ເຮັງໆເລີຍ ຄິດວ່າ ຄິດຮອດຜູ້ສາວທາງບ້ານ ໂຕນີ້ຕົ້ມນ້ຳກາເຟ ເອົາສຳຮອງກ່ອນພີ່ນ້ອງເອີຍ ເພາະວ່າເຮັດກິນບໍ່ທັນ ຕ້ອງໄດ້ກິນກາເຟ ຄືວ່າແຫຼະທຸກຄົນເອີຍ ເບິ່ງນະ ຈັກແຕ້ມກໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າແຕ້ມແລ້ວ ຖ້າແຕ່ອ້າຍຮຽງເນາະ ພໍເນາະ. ກິນເຂົ້າພ້ອມເນາະ ກິນເຂົ້າເຊົ້າ ກະເຢັນແລ້ວ ກະເຢັນມັດ ເຢັນແລ້ວ ຮຽບຮ້ອຍແລ້ວ ມາແຕ່ຄ່ຳເລີຍເນາະ. ເຮົາກະອັງລະ ຍາຈາ ອາຈຸປຣຳແປດອກ ບໍ່ຈະລືມໄປສອນຍັງດີ ຈະເມືອມກະໂດດ ຈາ ຈາດອນນີ້ ຈະດູເວະຕອບເມຍນະ ເມຍນີ້ວ່າເມຍບໍ່ແຊງ ເກຣາະຢູ່ກະໂດດອີກແຫຼະ ຮຽບນະ. ກິນເຂົ້າເຊົ້າແຕ່ລະເທື່ອ 10 ໂມງ 11 ໂມງພີ່ນ້ອງເອີຍ ບາງມື້ກໍຈົນມາຮອດ 12 ໂມງກິນເຂົ້າເຊົ້າ ກໍຄືມື້ນີ້ຫຼັງຈາກກິນເຂົ້າກິນນ້ຳ ຊິເດີນທາງກັບ ແລະ ສອງນາຍພານເຂົາເຈົ້າລົງທາງນີ້ ສັງເກດເບິ່ງສັດ ຖ້າວ່າເຫັນຮອຍໝູຮອຍຟານ ເຮົາກໍຢູ່ຕໍ່ ພໍດີເຮົາສາມຄົນ ແລ້ວກໍຊິຍ່າງທາງເກົ່ານັ້ນແຫຼະລົງໄປ. ໂອເຄແລ້ວບໍ່ພໍ່ຮານ ໄປ ໂອ້ ອາໂຍຍ ທຸກຄົນເອີຍ ຂຶ້ນກໍຍາກ ບັດຕອນລົງກໍແຮງເຕັກ ຂາລົງບໍ່ແມ່ນທຳມະດາ. ເອົາໃຫ້ອຳກຽງຈະເອກໄປ. ເຫັດເຮົາ ເຫັດບົດກັບເຫັດລະໂງກ ບໍ່ຢາກມີປານໃດ ກັບເຫັດປວກ. ສັງເກດເບິ່ງ ຝົນກຳລັງມາພີ່ນ້ອງເອີຍ ຫາກະເຊົາລົມນີ້ ເມື່ອກີ້ນີ້ລົມແຮງຂະໜາດເລີຍ. ເສຍດາຍຝົນບໍ່ຕົກ ໜໍ່ໄມ້ກຳລັງເກີດ ໜໍ່ໄມ້ໄລ່ ເບິ່ງນະ. ປົກກະຕິຊ່ຳນີ້ໄດ້ກິນໜໍ່ໄມ້ແລ້ວ. ໜໍ່ໄມ້ໄລ່ ແກງໃສ່ຜັກຂະແຍງ ແກງໃສ່ປາກົດ. ເສຍດາຍຝົນບໍ່ຕົກ ໜໍ່ໄມ້ກຳລັງງາມໆ. ອັນນີ້ນະງາມພີ່ນ້ອງເອີຍ. ໄປເດາະກອງແລ້ວດຳເລີຍ ໄປເດາະກອງແມ່ນດຳໄປເລີຍ ຢູ່ເຈາະເດາະເລີຍ ເດາະເລີຍ. ຝົນເທລົງມາ ຝົນບໍ່ມາຫຼາຍມື້ຫຼາຍເດືອນ ເກືອບ 5 ເດືອນ ຝົນກະບໍ່ຕົກ ເທລົງມາ ບໍ່ໃຫ້ຢຸດບໍ່ໃຫ້ເຊົາ ຝົນມາເລີຍ ຝົນຕົກແຮງໆ ຝົນຕົກແລ້ວພາຍຸເຂົ້າພີ່ນ້ອງເອີຍ. ຝົນເຊົາຕົກພີ່ນ້ອງເອີຍ ຮັບທີມງານກ່ອນ ລົມແຮງໆ ເອົາອອກເຮືອບໍ່ໄດ້ເລີຍ. ລົມແບບນີ້ເອົາເຮືອໄປບໍ່ລອດແນ່ນອນ ຢ້ານເຮືອຂວ້ຳ ເຮືອປີ້ນ. ຮັບທີມງານແລ້ວ. ຝົນຕົກ ຝົນຕົກ ດົນແລ້ວບໍ່ໃສ່ມອງ. ຮັບທີມງານສອງຄົນ. ພໍດີມາຮັບສອງນາຍພານແລ້ວພີ່ນ້ອງເອີຍ ເຂົາເຈົ້າບໍ່ໄດ້ຫຍັງເລີຍ ມີແຕ່ເດີນທາງກັບພີ່ນ້ອງ ກັບບ້ານແລ້ວ. ນອນປ່າ 2 ຄືນກັບ 3 ວັນ ຝົນຕົກພີ່ນ້ອງເອີຍ ແຖວໆເຮົານອນນະ ຝົນຕົກແລ້ວ. ເມືອພັກຜ່ອນຢູ່ເຮືອນຢູ່ຊານ ເສຍຫຍ້າມັນຕົ້ນ ເສຍມັນຮຽບຮ້ອຍແລ້ວ ຫາມອງໃສ່ມອງໃສ່ເບັດອີກໜ້ອຍ ຫາກິນປາກ່ອນ. ກໍຄືມາລອບນີ້ບໍ່ໄດ້ສັດໃຫຍ່ ແຕ່ວ່າໄດ້ສັດນ້ອຍ ຄຸ້ມຄ່າຢູ່ ພໍໄດ້ກິນ ພໍໄດ້ກິນເຂົ້າຢູ່ປ່າຢູ່ດົງ ສັງສັນກັບທີມງານ ມັກບໍ່ຄືກັນ. ກໍຄືມາລອບນີ້ນະ ມີຄວາມສຸກຫຼາຍ ກາດໜ້າຊິພາໃສ່ເບັດໃສ່ມອງ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ຕິດຕາມ ແລະ ເປັນກຳລັງໃຈທຸກຄລິບ. ຂໍໃຫ້ສຸຂະພາບເຂັ້ມແຂງ ຢາມພີ່ຢາມນ້ອງ ຂໍໃຫ້ລ່ຳໃຫ້ລວຍພີ່ນ້ອງເອີຍ. ໄປພໍ້ກັນວິດີໂອໜ້າ ບາຍ.